ສະບາຍດີ, ມື້ນີ້ເຮົາຈະມາແນະນຳແອັບອີກແອັບໜຶ່ງ, ນັ້ນກໍຄືແອັບຖ່າຍວິດີໂອສອງກ້ອງພ້ອມກັນ, ທັງກ້ອງໜ້າ ແລະກະກ້ອງຫຼັງນຳກັນເລີຍ. ກໍຄືກັບເວລາເຮົາຢາກຣີວິວສິນຄ້າ ຫຼືເຮົາຢາກແນະນຳສິ່ງຂອງຕ່າງໆ, ເຮົາຢາກເປີດມືຖືຂຶ້ນມາເບິ່ງໃຫ້ມັນເຫັນທັງໜ້າເຮົາ ແລະກະໜ້າມືຖື ຢ່າງເຊັ່ນວ່າແບບນີ້. ເຮົາຢາກໂທຫາຄົນຄົນໜຶ່ງ ເຮົາກະເຮັດເລື່ອງລາວຂຶ້ນມາວ່າ ເຮີ້ຍ ຢາກໂທຫາເບີຄົນຄົນໜຶ່ງ 9811788 ເຮົາໂທຫາມັນກ່ອນ, ແຕ່ເຮົາຢາກບັນທຶກທັງໜ້າເຮົາ ແລະ ບັນທຶກທັງການໂທ, ເຮົາກໍສາມາດເຮັດໄດ້. ແລ້ວເຮົາຢາກແນະນຳສະຖານທີ່ກໍແນະນຳໄດ້. ແລ້ວບາດນັ້ນເຮົາຈຶ່ງໃຊ້ແອັບຕັດຕໍ່ວ່າ ເຮີ້ຍ ກ້ອງໜ້າ ກ້ອງຫຼັງ ສະຫຼັບໄປສະຫຼັບມາເວລາດຽວກັນກັບການບັນທຶກສຽງຂອງເຮົາທີ່ເຂົ້າໄປໃນກ້ອງໜ້າ ແລະ ກ້ອງຫຼັງ ກໍເປັນສຽງສຽງດຽວກັນ, ມັນເລີຍເຮັດໃຫ້ເຮົາຕັດຕໍ່ງ່າຍ. ຢ່າງເຊັ່ນວ່າຂ້ອຍ ເຮີ້ຍ ເຫັນລົດແລ່ນຜ່ານ, ຂ້ອຍຊີ້ລົດແລ່ນຜ່ານ ເປັນລົດຈັກ, ມັນກໍຈະບັນທຶກທັງລົດຈັກທີ່ແລ່ນຜ່ານ ແລະ ບັນທຶກທັງໜ້າພ້ອມ. ຢ່າງເຊັ່ນວ່າ ເຮີ້ຍ ລົດສີຂາວແລ່ນຜ່ານໄປທາງນັ້ນ ເຫັນບໍ່ ເຫັນບໍ່? ມັນຈະໂຟກັສອັດຕະໂນມັດ. ແອັບນີ້ບໍ່ແນ່ໃຈວ່າ ອໍ ແອນດຣອຍກໍມີ ໄອໂອເອັສກໍມີ ທັງໄອໂຟນ ຫຼື ຊຳຊຸງ ຮວາເວີຍ ຕ່າງໆກໍມີ. ແອັບນີ້ມັນມີ ແລ້ວເວລາເຮົາຈະບັນທຶກ ເຮົາກະບັນທຶກແບບນີ້ເລີຍ, ຍ່າງໄປພ້ອມ ບັນທຶກພ້ອມ ແລ້ວກະເຫັນເຫດການອີ່ຫຍັງເກີດຂຶ້ນທາງໜ້າ ເຮົາກະສາມາດບັນທຶກໄດ້. ຢ່າງເຊັ່ນວ່າ ເຮີ້ຍ ລົດກຳລັງມາ ເຮົາຊີ້ໄປໃສ່ລົດ ມັນກະເຫັນ ແລ້ວກະເຮົາເຫັນເຫດການເກີດຂຶ້ນທາງກ້ອງໜ້າ ກໍຄືໜ້າເຮົາ ເຮົາເຫັນ ເຮີ້ຍ ແມ່ນຫຍັງຢູ່ທາງຫຼັງເຮົາ ເຮົາກໍຫຼຽວໄປ ແລ້ວກະສາມາດໝູນກ້ອງໄປ ເພື່ອບັນທຶກເອົາເຫດການການນັ້ນ. ມັນຄ້າຍໆຄືກັບກ້ອງ 360 ອົງສາ. ນັ້ນແຫຼະ ມື້ນີ້ເຮົາມີແຕ່ແອັບນີ້ຈະມາແນະນຳ ຫຼື ບອກພຽງແຕ່ເທົ່ານີ້, ແຕ່ເຄັດລັບການຕັດຕໍ່ອີ່ສັງນັ້ນ ມັນຈະຊັບຊ້ອນກວ່ານີ້. ດຽວເບິ່ງວ່າເຮົາມີເວລາເຮັດຄລິບຕໍ່ໄປບໍ່ ເຮົາຈຶ່ງຈະມາສອນວິທີການຕັດຕໍ່ ວິທີການເຮັດຄລິບຫຼາຍໆຢ່າງ. ແຕ່ມື້ນີ້ພວກເຮົາສອນໃຊ້ໄອໂຟນ ຂໍລາພຽງສ່ຳນີ້ກ່ອນ. ນີ້ເປັນກ້ອງບັນທຶກໜ້າຈໍ ເອີຍ ບໍ່ແມ່ນ ກ້ອງບັນທຶກ ແອັບບັນທຶກກ້ອງມືຖືທັງໜ້າ ແລະ ຫຼັງສອງອັນເລີຍ. ໂອເຄ ດຽວເຮົາຂໍຢຸດຄລິບພຽງແຕ່ເທົ່ານີ້. ຂອບໃຈທີ່ເບິ່ງຄລິບຈົນຈົບ.